ດຽວນີ້ຄືແຂວງຫົວພັນແຕ່ເຮົານີ້ ສ່ວນຫຼາຍມັນຂີ່ຍົນ ຂີ່ເຮືອບິນ ເພາະວ່າໄປບໍ່ໄດ້ແລ້ວເສັ້ນທາງໃນປັດຈຸບັນນີ້. ຈັ່ງຊັ້ນດຽວນີ້ນີ້ ບາງມື້ນີ້ ມື້ໜຶ່ງສອງຖ້ຽວ ຫຼື ສາມຖ້ຽວ ເຮືອບິນ ແຂວງຫົວພັນ. ແຕ່ວ່າຕົວຈິງເດ້ ບໍ່ແມ່ນນັກທ່ອງທ່ຽວເດ້ ແມ່ນຄົນພາຍໃນໄປໆມາໆຢູ່ນັ້ນ ເພາະວ່າມັນບໍ່ມາໄດ້ເລີຍເດ້ ທາງອັນນີ້ມັນເພເລີຍເດ້. ອັນນີ້ນີ້ຍັງເວົ້າວ່າ ຂໍໃຫ້ລັດຖະບານນີ້ສຸມໃສ່ຈຸດກ່ຽວກັບການຂຸດຄົ້ນແຮ່ທາດນີ້. ດຽວນີ້ນີ້ລັດຖະບານກໍໄດ້ມີແຜນວ່າຢຸດໂຈະກ່ຽວກັບການຂຸດຄົ້ນແຮ່ທາດ ແຕ່ກໍຍັງອະນຸຍາດຢູ່ໃດ໋. ຂັ້ນເມືອງຂັ້ນແຂວງກໍຍັງອະນຸຍາດຢູ່ ບັນດາທ່ານ ຄູ່ມື້ນີ້ໃດ໋. ແຕ່ຄວາມຈິງແລ້ວ ຄັນອະນຸຍາດແລ້ວມັນບໍ່ມີຜົນເສຍຫາຍກໍຍັງໄຄແດ່ ແຕ່ອັນນີ້ນີ້ມັນມີຜົນເສຍຫາຍຫຼາຍ. ໄປໂຄງການໄປຢູ່ໃສ ມັນກະທົບທັງຊີວິດການເປັນຢູ່ຂອງປະຊາຊົນ ເສຍທັງໄຮ່ທັງສວນເຂົາ ເສຍທັງບ່ວງນ້ຳວັງປາຫຼາຍອັນເສຍ ບັນດາທ່ານ. ຈັ່ງຊັ້ນໂຕນີ້ນີ້ຢາກໃຫ້ລັດຖະບານນີ້ລົງທຸ່ມເທໃສ່ເລື່ອງບັນຫາໂຕນີ້ ໃຫ້ຢຸດຕິກ່ຽວກັບການຂຸດຄົ້ນແຮ່ທາດນີ້ ເພາະມັນເສຍຫາຍຫຼາຍເດ້. ທາງເຮົາເປະໆໜັກໜ່ວງປັດຈຸບັນກໍເນື່ອງມາຈາກການຂຸດຄົ້ນແຮ່ທາດນີ້.